ພານ້ອງແຍກໄປຂຸດແຖວສວນມັນເລີຍ. ຂີ້ມັນອອກກ່ອນ. ມີແຕ່ເຮົາຊິຂົ້ວເລີຍ. ຟົດແລ້ວ ເອົາໃບຕອງນີ້ແຫຼະ. ກາບສະບາຍດີເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະມາແຕ່ເສຍຫຍ້າ ເສຍຫຍ້າມັນ ແລະ ຕອນນີ້ເຮົາກະຊິອອກໄປຂຸດຈີລໍເພື່ອມາເຮັດຂອງກິນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງແບບຍາວໆເລີຍ. ນີ້ແຫຼະສຽມທີ່ເຮົາຈະຂຸດຈີລໍເນາະ. ນີ້ ສ່ວນພໍ່ກັບແມ່ນີ້ຍັງເສຍຫຍ້າຢູ່, ເຮົານີ້ຊິອອກໄປຂຸດຈີລໍມາເຮັດຂອງກິນ. ພານ້ອງແຍກໄປຂຸດແຖວສວນມັນເລີຍ ຢູ່ເທິງແຖວນີ້ນີ້ ເພາະວ່າເຂົ້ານີ້ກະປົ່ງແລ້ວ. ນີ້ ຊິໃຫ້ນ້ອງແຍກນີ້ຂຸດເລີຍ. ນີ້ ໄດ້ແລ້ວ. ນີ້ ໂອ້ ໄຄແນ່ ມັນບໍ່ແດດ ບາງຢ່າງນີ້ແດດ ໂອ້ ຮ້ອນຂະໜາດ. ນີ້ ໄຄແນ່ແຫຼະ ສ່ຳຊິເຮັດຂອງກິນຈັກໜ້ອຍ ແຕ່ເຮົາຊິຂຸດຕໍ່ເລີຍ. ນ້ອງແຍກນີ້ແຮ່ງບໍ່ໃສ່ເສື້ອອີກ ອາກາດຮ້ອນຂະໜາດ. ບາງທີຕອນແລງຈັກໜ້ອຍຝົນຊິຕົກ. ຕອນນີ້ກໍເວລາ 11 ໂມງປາຍແລ້ວເນາະ. ຊິໃຫ້ນ້ອງແຍກນີ້ຂຸດແຕ່ຂຸມດຽວນີ້ແຫຼະ ແລ້ວກະຊິເມືອເຮັດກິນກ່ອນ ເພາະວ່າຕອນນີ້ກະເຮົາໄດ້ຈີລໍກະສ່ຳເຮັດຂອງກິນນີ້ແຫຼະນີ້. ຮອດຖຽງໄຮ່ປຸບນີ້ ແກະເສື້ອປັບໂລດແຫຼະ ອາກາດຮ້ອນແຮງ. ຕອນນີ້ກໍເວລາ 11 ໂມງປາຍແລ້ວ ໃກ້ຊິຮອດ 12 ໂມງ ແລ້ວກໍເຮົາຊິເຮັດກິນ. ພໍ່ແມ່ນີ້ຍັງບໍ່ທັນເລີກເນາະ. າະວ່າເຮົາຊິເຮັດກິນຖ້າເລີຍ. ກະຊາມນີ້ເຮົາຊິຖອກຈີລໍໃສ່ ແລ້ວກະເອົາຂີ້ມັນອອກ. ນີ້ ຈີລໍ ແລ້ວຊິລ້າງໆ ແລ້ວກະເອົາຂີ້ມັນອອກກ່ອນ. ສຳເລັດ ເຮົາເອົາຂີ້ມັນອອກ ແມ່ນແຕ່ເຮົາຈະລ້າງ ແລ້ວກະຊິທອດກ່ອນ ຊິເອົາກັບໝາກຖົ່ວນັ້ນແຫຼະ ໝາກຖົ່ວຍາວ ຊິທອດນຳກັນເລີຍ. ຊິໃຫ້ນ້ອງແຍກນີ້ດັງໄຟ ແລ້ວຂ້ອຍຊິໄປເອົາຜັກຫອມ ແລ້ວກະເກັບພືດຜັກອື່ນໆ ທີ່ເຮົາຈະໃສ່ໃນຂອງກິນຂອງເຮົາ. ນີ້ ເຮົາຊິເອົາໝາກຖົ່ວ ໝາກຖົ່ວຍາວ ແລ້ວກະຊິໄປເກັບເອົາໝາກເຜັດ. ໝາກເຜັດດິບ. ຫອມປ້ອມ. ແລ້ວກະເຮົາຊິເອົາຜັກບົ່ວອີກ. ນີ້ ໝາກຖົ່ວກັບໝາກເຜັດນີ້ແມ່ນເຮົາຈະຊອຍເລີຍ ແລ້ວກະເຮົາປົນກັບຈີລໍນີ້ແຫຼະ ແລ້ວກະເຮົາຊິຂົ້ວເລີຍ. ສ່ວນຜັກຫອມບົ່ວກັບຫອມປ້ອມນີ້ແມ່ນເຮົາຈະໃສ່ນຳຫຼັງ ບັດໃກ້ຊິສຸກແລ້ວຈຶ່ງໃສ່. ແຕ່ເຮົາຈະຊອຍເລີຍ. ສຳເລັດ. ນີ້ ມີແຕ່ເຮົາຊິຂົ້ວເລີຍ. ຟົດແລ້ວ. ບາງຢ່າງນີ້ເຮົາຂົ້ວແລ້ວ ແລ້ວກະເຮົາເອົານ້ຳຖອກໃສ່. ຂອງກິນຂອງເຮົາກະສຸກລຽບຮ້ອຍເນາະ ມີແຕ່ເຮົາຊິປົງເລີຍ. ກິນນີ້ມາເຮົາອະລະເດ້. ອັນນີ້ແຫຼະ ບ່ອນທີ່ເຮົາຈະເອົາຂອງກິນມາຕັກໃສ່ ເພາະວ່າເຮົາລືມຖືຖ້ວຍແຕ່ບ້ານ ບໍ່ໄດ້ຖືມາ ເອົາໃບຕອງນີ້ແຫຼະ. ພໍດີ ຕອນນີ້ພໍ່ກັບແມ່ກະເລີກແຕ່ເສຍຫຍ້າແລ້ວ ຂອງກິນກະພໍດີສຸກ. ສຳເລັດ. ເຮົາຈັດພາເຂົ້າຂອງເຮົານີ້. ເຮົາເຮັດແກງຈີລໍໃສ່ໝາກຖົ່ວ ນີ້ ເຂົ້າໜຽວ. ຕອນນີ້ເຮົາກະໄດ້ຂຶ້ນມານັ່ງຮ່ວມຜາແລ້ວ ມີແຕ່ເຮົາຊິກຽມລົງມືກິນເຂົ້າເລີຍ. ມາ ມາ ທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນນີ້ກະເວລາ 12 ໂມງປາຍແລ້ວ. ກິນເຂົ້າແລ້ວ ແລ້ວກະນອນພັກຜ່ອນກ່ອນ. ຕອນເຮົາລົງໄປເສຍຫຍ້ານີ້ແມ່ນເຮົາຈະບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງ ກະເລີຍບໍ່ໄດ້ຖ່າຍ. ແລະສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບນີ້ກະຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ.